ຕົກກອງອົງຍອງຢູ່ບ້ານນີ້ ເພິ່ນກໍຊິ ໄດ້ຫຼາຍພໍສົມຄວນມື້ນີ້ ມີແຕ່ໂຕໃຫຍ່ ໆ. ລ້າງບໍ່? ລ້າງ ສັກມອງ. ໂອ້ ໃສ່ນ້ຳຢາປັບຜ້ານຸ່ມເດີ ຈັ່ງຫອມ. ສັກມອງ. ເອົາ ເປີດພາບມາບາດນີ້ ໂອ້ ໂອ້ ປາໂຕ ຫາຢູ່ຫາກິນໝານເນາະມື້ນີ້ເພິ່ນວ່າ. ເຮັດຕັ້ງຍ່າງຢູ່ພີ່ນ້ອງເອີຍ ບາດນີ້ ປາພຽງຫັ້ນນະ. ປາຫຍັງເຂົາເອີ້ນ? ປາບູບໍ່ໂຕນັ້ນ? ປາບູກໍມີ. ໂອ້ ປາບູ ປາບູຫຍັງນີ້? ນີ້ ປາບູທອງຫຼືປາບູເງິນອັນນີ້ຫັ້ນ? ຄັກເນາະ. ໂອ້ ໂຕ ຕາແກ້ວໝານເນາະມື້ນີ້. ເອົາ ໂອເຄ ໂອເຄ ໄປປົດມັນຊິເນົ່າ. ໄປ ໄປເບິ່ງ ໄປ ໄປປົດ. ໄປ ໄປ ໄປເບິ່ງ ໄປເບິ່ງ ໄປປົດ ໄປປົດ. ພີ່ນ້ອງ ລູກເພິ່ນກໍດີໃຈ ເພິ່ນກໍໄປນຳພໍ່. ລູກກໍໄປນຳພໍ່ເນາະ. ສະບາຍດີ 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 ສະບາຍດີ. ໂອເຄ ສະບາຍດີ ສະບາຍດີ ສະບາຍດີ. ໄປເບິ່ງປາກ່ອນ ໄປເບິ່ງ. ອຸ້ຍ ສູດໃສ່ໝໍ້ນະ ສູດໃດ? ໂອ້ ປົດ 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 ໃຫ້ເບິ່ງ. ສະບາຍດີຫຳ ສະບາຍດີຫຳ. ເອີ ສະບາຍດີ. ກໍໄດ້ປາແລ້ວເນາະ ບໍ່ນ້ອຍເນາະ. ຕາມໄປເບິ່ງອີກ ເພິ່ນມີດັງສອນນຳເດ້. ມື້ນີ້ເຂົາໃຫ້ໄປເອົາເດ້ດັງສອນນະ. ໂດຍ ໄປເອົາເນາະ. ໃສ່ລູກບໍ່? ອີຫຍັງນະ? ອີຫຍັງໃນມືຫະ? ຮະ? ເອົານິວ ຫອຍ ໝາກຫອຍ. ໂອ້ ໝາກຫອຍຕິດອັນນີ້ມາບໍ່? ບໍ່. ໂອ້ຍ ຫອຍເຊກໍມີຕົວນີ້. ມື້ນີ້ໝານເນາະ ມື້ນີ້ ເນົ່າເລີຍລູກ ຖິ້ມເລີຍ. ເພິ່ນວ່າໄກ່ບ່າວຫຼ້າໄຫ້ ໝົດແລ້ວບັດນີ້ເນາະ. ໄກ່ອ້າຍບ່າວສັນຍາໄຫ້ວ່າຊີ້ລູກ. ໄກ່ອ້າຍນີ້ ອ້າຍບ່າວສັນຍາ. ເດັກນ້ອຍມັນຮູ້ດີໝົດຕົວະ. ເອົາປາບູ ປາບູບັດນີ້ ປາບູ. ມື້ນີ້ໝານເນາະ ມື້ນີ້ເນາະ. ປາພີ່ອ້າຍນັ້ນນີ້ ເຂົາເອີ້ນບລູ ບລູ. ປາພີ່ອ້າຍ. ມື້ວານນີ້ໄດ້ສີ່ໂຕເນາະ. ແມ່ນ. ມື້ນີ້ໄດ້ຈັກໂຕມື້ນີ້? ເກົ້າ. ເກົ້າໂຕ. ເກົ້າກໍມີແຕ່ບັກໃຫຍ່ເນາະ. ແມ່ນໆໆ ເຫຼືອກິນພີ່ນ້ອງເອີຍ. ຊິໄດ້ກິນນີ້ເມນູນີ້. ຈັກນຳເມຍ. ຫື? ເມຍເຮັດກິນຫຍັງກໍກິນເນາະ. ຕົ້ມ ແມ່ນ ແກງໃສ່ຜັກໝາກຫາເນາະ ແກງໃສ່ຜັກติ้ວເນາະ ແຊບຕົວນະ. ໂອ້ ມີຮອດປາບູນຳແຖວນີ້ເນາະ. ປະຢັດອັນເງິນໄປຫຼາຍເຕີບແລ້ວນີ້ເນາະ. ແມ່ນ. ເອົາຄູ່ມື້ໄອ້ບໍ່ດັງໜຶ່ງ. ດັງ. ໂອ້ ໄດ້ສອງຈັດດັງນີ້ແຮງດີແລ້ວເນາະ ອ້າຍແກ້ວເນາະ. ແມ່ນ. ຄຳດຸມັນຊິຢາກສະໜັບສະໜູນ. ໂດຍ ເພິ່ນດຸໄດ້ແກ້ວເພິ່ນເນາະ ບ່າວນ້ອຍເນາະ. ແມ່ນໆໆ ຄັກອີ່ຫຼີແບບຊີ້ ມອງບໍ່ໄດ້ຂາດແລ້ວວ່າມອງ. ບໍ່. ເອີ ຕ້ອງຖະໜອມນຳແດ່ ເຮີ້ຍ ພີ່ນ້ອງເອີຍ. ອໍ ມອງໃຜຊື້ໃຫ້ນີ້ຮະ? ຮະ? ຮະ? ມອງໃຜຊື້ໃຫ້ວະ? ທາງໃຜວະ? ແມ່ຕູ້ວະ? ເອີ ນັ້ນແຫຼະ ເຄື່ອງມືຫາກິນເພິ່ນ ພີ່ນ້ອງເອີຍ. ແມ່ນ. ກໍຖືວ່າ ກຸ້ມຄອບກຸ້ມຄົວຢູ່ດອກ ແບບຊີ້ ໄດ້ປາໃຫຍ່. ກຸ້ມ. ເອົາລົງມາສະບາຍດີກ່ອນ ຈົບຄລິບແລ້ວ ລົງມາ ລົງມາ. ເອີ ກົ້ມລົງອີກ ກົ້ມລົງອີກ ສະບາຍດີ. ສະບາຍດີເນາະ. ຢູ່ບ້ານເຮົາບໍ່ມີປາໄຟຟ້າດອກເນາະ. ຖ້າມີປາໄຟຟ້າຊິເປັນແນວໃດແກ້ວ? ຍິງແຂ້ວຢູ່ເນາະ. ເອົາຫົວຫຍັງໄປຍາມມອງອະ ຫົວນີ້ຍິງແຂ້ວ. ອັນນັ້ນ ອີຫຍັງນະ ປາຫຍັງນະມື້ນະ ມື້ແລກນະ. ປາໃສ່ຢູ່ໃສ? ບໍ່ ອັນມື້ແລກໄດ້ປາຈະລະແຂ້ບໍ່? ອໍ ໂຕໃຫຍ່ອີ່ຫຼີເນາະ ໂຕນີ້ເນາະ. ໃຫຍ່ໆ ໂຕນີ້. ໂອ້ ມັນປາຫຍັງນີ້? ນີ້ ຢາກປາກະບອກບໍ່? ບໍ່ ປາເຂົາລ້ຽງເດ້ ປາຫຍັງວະ? ອັນນີ້ບໍ່ແມ່ນປາກິນຫຍ້າບໍ່? ບໍ່ແມ່ນ ບໍ່ແມ່ນ. ເອີ ມັນຢາກເນົ່າເນາະ ຖືກແຕ່ຄືນເນາະ. ແມ່ນ. ໂຕນີ້ ເຂົາໄປໄລ່ຈັກວ່າໄດ້ຂະໜາດນັ້ນ. ຢາກ ເນາະ ບໍ່ໄດ້ໄປໄລ່ງົມເອົາເນາະ. ໂດຍ ໄປຫຼາຍໆຄົນເນາະ. ແຕ່ປີ້ງນີ້ຕິ ຂ້ອຍ ປີ້ງ ປີ້ງມີຊະບໍ່? ມີ. ອໍ ໂຕ ແຕ່ພໍໄດ້ບໍ່ຢາກ ມັນເກີດນຳຫຼັງ ເຈົ້າຈະຊິຢ້ານປີ້ງເອີຍ. ເອີ ແຕ່ເກີດນຳຫຼັງແລ້ວອັນຕະລາຍ ມັນຊິກິນຜູ້ເກີດກ່ອນ. ແລ້ວກໍມັນບໍ່ໄດ້ສົນແລ້ວ ມັນບໍ່ໄດ້ສົນຜູ້ເກີດກ່ອນ ເກີດນຳຫຼັງ ກິນຫະບໍ່ເລີຍໄດ້ປີ້ງ. ອັນນັ້ນນະ ມັນຂຸ່ນເດ້ ນະ. ແມ່ນ. ປາໂທ້ ພີ່ນ້ອງເອີຍ ພໍໄດ້ແກ້ມຢູ່ນີ້ ແລ້ວແລງຢູ່ ແລ້ວເຊົ້າເນາະ. ໂດຍ. ອາຫານເຊົ້າ ພີ່ນ້ອງເອີຍ ກໍຖືວ່າ ໂອເຄໄດ໋ ສ່ຳນີ້ເຮົາບໍ່ໄດ້ຢູ່ຊື່ໆເນາະ. ແມ່ນ ແມ່ນ ຕັ້ງແຕ່ໄດ້ມອງຫັ້ນໃດ໋ ຕັ້ງແຕ່ໄດ້ມອງບໍ່ໄດ້ຢູ່ເຮືອນເລີຍ. ມື້ທຳອິດນະ ເວົ້າໃຫ້ຟັງດູ ຄວາມຮູ້ສຶກມື້ທຳອິດ. ຕື່ນເຕັ້ນເວີຍ ນອນກໍບໍ່ຄ່ອຍຫຼັບເນາະ. ໂອ້ ໄປຜູ້ດຽວແຕ່ເຊົ້າໆແລ້ວເຮົາໄປ. ຕື່ນເຕັ້ນ. ແມ່ນ ອັນນັ້ນໄດ້ມອງມື້ແລກກໍໄດ້. ແມ່ນ ໂອ້ ແລ້ວ ຕື່ນເຕັ້ນແຫຼະ ແມ່ນແຫຼະ. ແບບວ່າມັນແບບເຮົາມີຄວາມຮູ້ສຶກວ່າເຮົາໃສ່ຫຍັງໄວ້ ມັນຊິໄດ້ຫຼາຍປານໃດ ລໍລຸ້ນນະ. ລຸ້ນເດ້. ຈິດໃຈເຮົານີ້ມັນລຸ້ນຕຸບຕັບຕຸບຕັບ ມັນຊິໄດ້ບໍ່? ເວລາໄປອັນ ໄປຍາມແລງບໍ່ຖືກ ບັດໄປຍົກຍາມໃດ ອ້າວ ຄືມິດຈີລີແລ້ວບັດນີ້. ບໍ່ຈະກູ້ຄົນມອງມັນເນາະ ບໍ່ຕ້ອງໃສ່ເບັດ ຊ້ຳເນາະ. ໄອ້ບິດເຂົາວ່າມື້ແລກແຮງໆມານລະວະ ອັນນີ້ມື້ແລກຍັງໄດ້ໄປສອງໂຕ ປານ້ອຍໆຊ້ຳລະວະ ໄປຊ້ຳນີ້. ໂອ້ ໂອ້ ເປັນຫຍັງ ແຮງໂຕໃຫຍ່ ຢ້ານເພິ່ນທົດສອບ ມອງເພິ່ນທົດສອບວ່າເຈົ້າຊິອົດທົນສ່ຳໃດຫັ້ນນະ. ເພິ່ນທົດສອບໃດ໋. ຖ້າວ່າເຮົາຖືກໄດ້ຫຼາຍແລ້ວຕົກໃຈ ຈະໄດ້ຊິຖິ້ມມອງແລ່ນມາເຮືອນ ເຂົາວ່າບໍ່ໄດ້ແລ້ວ. ເພິ່ນ ໂອ້ຍ ມື້ໜ້າເອົາໃໝ່ວ່າ ມື້ໜ້າ ມື້ໜ້າພາວະນາກໍໄດ້ອີກແຂບໍ່ໄດ້. ເພິ່ນທົດສອບຄວາມແຂງແກ່ງ ຊິແລ່ນໜີໂລດຕິ. ເພິ່ນທົດສອບວ່າເຈົ້າຊິທົນສ່ຳໃດ. ສຸກເຂົ້າ ສຸກແລ້ວບໍ່? ຍັງ ຍັງເນາະ. ຊິຊ່ວຍເຂົ້າສານເນາະ ຊ່ວຍເຂົ້າສານໃຫ້ກິນ. ໂອ້ຍ ແກ້ວ ເອົາ ເປັດຄືໃຫຍ່ໄວເທາະ ມາມື້ນັ້ນນ້ອຍໆໜຶ່ງເນາະ. ແມ່ນ ໂອ້ຍ ແປັບດຽວໜຶ່ງ. ອໍ ໂພດໂພລີ ມາມື້ນັ້ນຍັງອ່ອນໆຢູ່ພີ່ນ້ອງເອີຍ ມາບໍ່ໄດ້ແກ່ຂຶ້ນເລີຍ. ມາເທື່ອນີ້ຊິເຖົ້າລະຕິ. ປີກອັນດຳຂຶ້ນ ດຳຂຶ້ນ. ອັນນີ້ຫາແກງໃສ່ຜັກຫຼາຍໆເດີ. ແລ້ວເຂົາຖ້າຢູ່ບັດນີ້ເນາະ ສົດນ້ຳຮ້ອນໆ. ແກງໃສ່ຜັກຕິວ ອັນເດັດດອກມັນນະ ມື້ນັ້ນແຮງຄັກແລ້ວດອກມັນເນາະ ເບິດແລ້ວດອກ. ມັນມີດອກມັນແຮງແຊບນະ. ແກງໃສ່ຜັກກະຫຼ່ຳນະ. ຜັກກະຫຼ່ຳ. ເອົາ ກໍແລ້ວແຕ່ຜູ້ມັກ. ປົດໆໆ ເອົາ ເອົາອັນນີ້ເດີ ເຈົ້າເນາະ ເອົາຂະຫຍະໄປຈູດ ຈູດໄວ້ຫັ້ນ ແລ້ວເອົາໄວ້ຂີ້ເຖົ້າ ເອົາໄວ້ໃສ່ຜັກ. ຈູດຂະຫຍະໄວ້ໃສ່ຂີ້ເຖົ້າ ໄວ້ໃສ່ຜັກ. ໂດຍ ໂດຍ ໂດຍ. ແມ່ນແຫຼະ ແມ່ນແຫຼະ. ຖ້າຢູ່ ເພິ່ນຍັງຈຳແມ່ຕູ້ເພິ່ນບອກໄດ້ຢູ່. ເອົາຂີ້ເຖົ້າໄວ້ໃສ່ຜັກເນາະ. ຕົວໃຫຍ່ເຕີບ ຫຼັງຈາກ ປົດແລ້ວຮຽບຮ້ອຍບັດນີ້ພີ່ນ້ອງເນາະ. ໂອ້ ອໍ ໂຕກອງອອກຍອກຢູ່ບັດນີ້. ເພິ່ນກໍຊິ ໄດ້ຫຼາຍພໍສົມຄວນມື້ນີ້ ມີແຕ່ໂຕໃຫຍ່ ໆ. ລ້າງບໍ່? ລ້າງ ແຊ່ໄວ້ກ່ອນ ສັກມອງ. ໂອ້ ໃສ່ນ້ຳຢາປັບຜ້ານຸ່ມເດີ ຈັ່ງຫອມ. ສັກມອງ. ແມ່ຕິດເນາະ ຕິດຕົ້ນໄມ້ນີ້. ຕົ້ນໄມ້ລະວັງມັນຂາດເດີ ຄ່ອຍປົດ. ມີຕະປູ ມີຕະປູ. ຖະໜອມໄວ້ໄດ໋. ມອງເພື່ອຊິໄດ້ມາ ລາຄາຕັ້ງຫຼັກ 150,000. ຊິໄດ້ສັກບໍ່? ແມ່ນ ແຊ່ໄວ້. ແຊ່ໄວ້. ເຈົ້າຫວ່ານແຫບໍ່ໄດ້ບໍ່ ອ້າຍແກ້ວ? ຮະ? ຫວ່ານແຫ. ພໍໄດ້ຢູ່ ພໍໄດ້ຢູ່ເນາະ. ແຕ່ວ່າມັກມອງທີ່ສຸດເນາະ. ແມ່ນ. ໂດຍ ລາວມັກເບິ່ງພີ່ນ້ອງ ອ້າຍແກ້ວ. ທາງເມຍເພິ່ນເກັບຂະຫຍະ ເກັບຂະຫຍະເອົາໄປຈູດ ເອົາໄວ້ເຮັດ ເຊົ້າອີ່ຫຼີເນາະ. ເອົາເຮັດປຸຍພີ່ນ້ອງເອີຍ ເຮັດປຸຍ. ຄອບຄົວນີ້ກະດຸຂະໜາດ ໂອ້ ຄັກອີ່ໃດ໋ ເຂົາຖ້າຢູ່. ແບບບຳລຸງຂອງຂະໜາດເນາະ. ເອົາປາໄປໄວ້ລູກ. ລາວໄປກິນສະຕິງມັນຈັ່ງໝານລະ ກິນສະຕິງ ກິນສະຕິງ ຈັ່ງໝານ. ໄປສັກມອງກ່ອນ. ມອງ ໄປ ສັກມອງລະ ໄປ ໄປເບິ່ງ. ໂອ້ ເບິ່ງ ສັກມອງກໍເປັນ ເຮົາຫາກໍເຫັນແຕ່ເຈົ້ານີ້ແຫຼະ. ຄັກອີ່ຫຼີລໍ ໄດ້ມາແລ້ວກໍຖະໜອມຂະໜາດເນາະ. ແມ່ນ. ຖະໜອມເຄື່ອງຖະໜອມຂອງພີ່ນ້ອງເອີຍ ຄັກອີ່ຫຼີ. ເຄື່ອງມືຫາກິນ ມື້ນີ້ໄດ້ອີກອັນໜຶ່ງ. ໃສ່ສະໄລ ໂອ້ ນ້ຳດຳມືເລີຍ. ສັກມັນຈັ່ງບໍ່ຂາດເດ້ ມັນເຄັມ. ມັນຖືກເນື້ອປາບໍ່ ຫຼືວ່າຖືກຂີ້ຕົມນະ ມັນເຄັມ ມັນກັດເດ້. ແມ່ນ. ມັນຂາດໄວ. ຖືກຕ້ອງແລ້ວ ອ້າຍແກ້ວລາວເຮັດ ແລ້ວກໍບໍ່ໃຫ້ຕາກແດດເກີນ ມັນຜ່ອຍ. ເອົາໄວ້ຮົ່ມ ເພື່ອເຮົາຊິໄດ້ມາອີກ ພໍແຮງແຮງຂາດນີ້. ໂອ້ຍ ເອົາໄວ້ຢູ່ຮົ່ມ. ແມ່ນ. ດີໃຈບໍ່ໄດ້? ໂດຍ. ມື້ນີ້ກໍດີໃຈບໍ່ທີ່ໄດ້ດັງສອນ? ດີໃຈແລ້ວ ໄດ້ຫາກິນເນາະ. ໄດ້ອຸປະກອນເສີມເນາະ. ໄດ້ບໍ່ໄດ້ເຮົາກໍຕ້ອງໄປເບິ່ງ. ອຸປະກອນເສີມ. ມີບ່ອນຫາຢູ່ຫາກິນເນາະ. ດີແຫຼະຍັງມີເນາະ ຢ່າງເນາະ. ອັນນີ້ມອງໃຍບົວບໍ່? ບໍ່ແມ່ນ. ບໍ່ແມ່ນເນາະ. ແມ່ນ. ແມ່ນ ເຮົາວ່າໃຍບົວແຫຼະ. ໃຍບົວອີກ. ອ່ອນກວ່ານີ້ບໍ່? ແມ່ນ ມັນອ່ອນຕອນນັ້ນ. ໃຍຫຍັງຊັ້ນ? ໃຍແມງມຸມ. ໃຍຫຍັງແລ້ວ. ເອົາ ຄັກເລີຍ ຖະໜອມຂອງຂະໜາດເນາະ. ແມ່ນ ໆ ຄັກໆໆໆເລີຍ. ໄດ້ແຍງໃໝ່ອີກ ມື້ນີ້ມີແຕ່ແນວໃໝ່ໆໄດ໋ເນາະ. ທຸກສິ່ງທຸກຢ່າງເປັນຂອງໃໝ່ໝົດເດີ. ໂດຍ. ຄັກອີ່ຫຼີ ຊື້ໃໝ່ໆ ສົດໆ ຈາກຮ້ານເລີຍເນາະ. ນ້ຳປະປານີ້ ນ້ຳບາດານນີ້ຂອງໃໝ່ ຫຼັກຂົວນີ້ກໍໃໝ່ ຕາໜ່າງກໍໃໝ່ ໂອ້ຍ ມີແຕ່ແນວໃໝ່ໆ ດິນກໍໃໝ່ ຄົນກໍໃໝ່ ຄົນເປັນຄົນໃໝ່ເດີ ຄົນໃໝ່ເດີ ຫຸ່ນໄມ້ກໍໃໝ່ ເລື່ອຍມາໃໝ່ໆ. ອໍ ທຸກສິ່ງທຸກຢ່າງເປັນຂອງໃໝ່ໝົດເນາະ. ແມ່ນ. ບໍ່ມີຂອງເກົ່າເດ້ພີ່ນ້ອງເອີຍ ຍັງວ່າບຳລຸງເອົາເດີ. ໂດຍ. ຄືບ່າວຫຼ້າບອກຫັ້ນແຫຼະ ໄດ້ແນວມາໃໝ່ ຮັກສາເອົາ ບຳລຸງຮັກສາເອົາ. ແຕ່ນ້ຳເຮົາກໍຊິໄຫວລົງແທ້. ຮະ? ນ້ຳມັນບໍ່ຢາກຂຶ້ນບໍ່? ແມ່ນ. ຍັງນອນຢູ່ໃສ່ນ້ຳກໍໄດ້ ຍັງໜາວ ຍັງບໍ່ຢາກຂຶ້ນມາ. ນ້ຳກໍຂີ້ຄ້ານເນາະ ນ້ຳກໍໄດ້. ຄັກແລ້ວບາດນີ້. ເອົາ ໂອເຄ ໄປ ບັດໄປຕາກ ໄປຕາກໄວ້ເນາະ. ແມ່ນໆໆ. ຈະຕາກແດດເດີ ແຄ່ນັ້ນຢູ່ໃນພຸ້ນແຫຼະ. ເອົາຕາກນີ້ກໍໄດ້ ຕາກແດດກ່ອນ ມັນແຫ້ງແລ້ວຈະເອົາເຂົ້າຮົ່ມເດ້. ເອີໆ ມັນແຫ້ງຊະກ່ອນ ຈະເອົາເຂົ້າຮົ່ມ. ເອີ ບໍ່ໃຫ້ມັນ ສູງໆ ຢ້ານເດັກນ້ອຍມາດຶງ. ບໍ່ໃຫ້ເບິດມື້ນະ ເຂົາເອົາມັນແຫ້ງ ມັນແຫ້ງ ເອົາເຂົ້າໂລດ. ຈັກໜ້ອຍກໍມັນສະໝັດແລ້ວກໍເອົາເຂົ້າຮົ່ມໄວ້. ແມ່ນ. ຊິໄປປິດໝົດເລີຍພວກນີ້. ເອີ ຊິໄປປິດບໍ່? ແມ່ນ ໃຫ້ມັນແຫ້ງກ່ອນ. ເອີ ໃຫ້ມັນແຫ້ງກ່ອນ ເນາະ ມັນແຫ້ງກ່ອນ. ໂດຍ ມັນຕ້ອງວ່າຊີ້ເຫລອ? ເອົາ ດຽວເຂົ້າໄປນ້ຳມັນຍ່ອຍ. ມາທາງນີ້ກໍຊ່ວຍເຂົ້າພີ່ນ້ອງ ສຸກ. ໃຜຊິເອົາໄວ້ ໂອ້ຍ ແມ່ນໆ ຕອນໃຊ້ຕິມັນຂອງ. ແມ່ນ. ສົມກໍຢາກໄດ້ເນາະ. ຄັກໆໆ ມັນຕ້ອງແບບນີ້ແຫຼະ. ມັນຊ່ວຍເຂົ້າແລ້ວພີ່ນ້ອງ. ເປັນຫຍັງອີກນະ? ໂອເຄເນາະພີ່ນ້ອງເນາະ ກໍຄືທາງອ້າຍແກ້ວລາວໄປຫາຢູ່ຫາກິນແຕ່ລະມື້ເນາະ. ມື້ນີ້ກໍໝານພີ່ນ້ອງ ມື້ໝານເລີຍມື້ນີ້ເນາະ. ມື້ຄັ້ງທີສອງໄດ້ 10 ໂຕ ຄັ້ງທີສາມມາໄດ້ສີ່ໂຕ ຄັ້ງທີສີ່ໄດ້ເກົ້າໂຕເນາະພີ່ນ້ອງ. ແຕ່ວ່າຊຸດນີ້ໃຫຍ່ອີ່ຫຼີ ໄດ້ໂຕບັກໃຫຍ່ເລີຍພີ່ນ້ອງເອີຍເນາະ. ໂອ້ ຄັກໆ ພີ້ ບ່ອນທາງລາວໄປອັນໃສ່ມອງພີ່ນ້ອງເນາະ ແຕ່ວ່າບ່າວນ້ອຍບໍ່ໄດ້ໄປນຳເພິ່ນເນາະ. ປາດໂທ້ ເພິ່ນຕື່ນແຕ່ເຊົ້າອີ່ຫຼີເນາະ. ໂອ້ ຕໍ່ມາບໍ່ທັນເພິ່ນພີ່ນ້ອງເນາະ ບ່າວນ້ອຍກໍເຂົ້າມາແຕ່ເຊົ້າກໍເລີຍບໍ່ທັນຮອດເພິ່ນ. ປາດໂທ້ ວ່າຊິໄປນຳເພິ່ນລອງເບິ່ງເນາະ ແຕ່ວ່າຕື່ນບໍ່ທັນພີ່ນ້ອງເນາະ. ເພິ່ນໄປແຕ່ເດິກແຮງອີ່ຫຼີພີ່ນ້ອງເນາະ. ໂທ້ ນີ້ເດ້ທາງໄປພີ່ນ້ອງເອີຍເນາະ. ນີ້ຄືຊິໄກເຕີບເນາະພີ່ນ້ອງ ໄປໃສ່ມອງນີ້ກໍໄດ້ ທາງແຫຼ່ງຫາກິນເພິ່ນພີ່ນ້ອງເນາະ. ປ່າ ອາດຊິມີເຫັດຢູ່ດອກພີ່ນ້ອງເນາະ ຕອນນີ້ເນາະ ເຫັດປວກເຫັດລະໂງກນີ້ ຈັກໜ້ອຍເພິ່ນກໍໄປຫາເດ້ ຈັກໜ້ອຍນີ້ເນາະ. ຫຼັງຈາກເສັດພາລະກິດແລ້ວເນາະ ທາງບ່າວນ້ອຍກໍຊິເຂົ້າໄປຊື້ເອົາໃນຜັກມາໃຫ້ເພິ່ນຫວ່ານກ່ອນພີ່ນ້ອງເນາະ. ເສັດພາລະກິດແລ້ວກໍເອົາໃນຜັກມາໃຫ້ເພິ່ນຫວ່ານ. ຫາຜັກອີ່ຕູ່ພີ່ນ້ອງ ບ່າວນ້ອຍກໍຫາບໍ່ເຫັນມື້ນະ. ດຽວຊິໄປຫາໃໝ່ອີກຮ້ານໜຶ່ງເນາະ ເພາະວ່າມື້ນະໄປສັກຢາໃຫ້ນ້ອງອາເບີຍເພິ່ນ ກໍເລີຍວ່າເບິ່ງແຕ່ຮ້ານດຽວເນາະ ມັນຄ່ຳແລ້ວ ຍັງ ອັນເພິ່ນນະປິດເບິດແລ້ວຮ້ານອື່ນເນາະ. ແຕ່ວ່າມື້ນີ້ດຽວຊິເຂົ້າໄປເບິ່ງເນາະພີ່ນ້ອງເນາະ ເຂົ້າໄປເລາະເບິ່ງວ່າມີຜັກອີ່ຕູ່ບໍ່ ຫຼືວ່າຈັ່ງໃດເນາະ. ເປັນຕາອອກບໍ່ເຫັດແຖວນີ້ ເບິ່ງ ໄປຖາມຊາວບ້ານເພິ່ນເນາະ. ຜັກເປັນໂຄກເດ້ພີ່ນ້ອງ ແຖວນີ້ເນາະ ອາດຊິມີຕິ. ໂອ້ ດົງເດ້ ເຂົ້າໄປທາງດົງ ເປັນດົງເນາະ. ເບິ່ງ ເປັນໂຄກເປັນດົງ ອາດຊິມີດອກເຫັດປວກ ເຫັດລະໂງກ ເຫັດລະໂງກນີ້ມັນເປັນໂຄກແບບນີ້ມັກເດ້. ສ່ວນຫຼາຍເຫັດລະໂງກນີ້ເກີດແຕ່ແຖວນີ້ແຫຼະ ມັນເປັນແບບນີ້ແຫຼະເຫັດລະໂງກ. ແຕ່ວ່າຊິມີບໍ່ເທົ່ານັ້ນແຫຼະເນາະ ຍາມນີ້ກະຊິຮອດນີ້ພີ່ນ້ອງເນາະ. ມີແຕ່ຖ້າລຸ້ນນຳກັນພີ່ນ້ອງເນາະ ວ່າທາງທີມງານຊິຢູ່ຮອດຕອນໃດ ມື້ໃດ ເດືອນໃດເນາະພີ່ນ້ອງເນາະ. ຖ້າວ່າມີເຂດອື່ນກະຊິໄດ້ຍ້າຍເນາະພີ່ນ້ອງເນາະ. ກະເບິ່ງກັນໄປເລື້ອຍໆພີ່ນ້ອງເນາະ ວ່າທາງອ້າຍແກ້ວເພິ່ນຊິໄດ້ສ່ຳໃດວ່າຊັ້ນຊະເນາະ. ກະເບິ່ງກັນໄປຍາວໆພີ່ນ້ອງເນາະ. ນີ້ແຫຼະ ລາວກະຄືອາດຊິສະບາຍແລ້ວແຫຼະເນາະ ມີບ່ອນໃສ່ມອງ ບ່ອນອັນນ້ຳເຊ ແລ້ວກະບ່ອນຫາຢູ່ຫາກິນກະພໍໂອເຄຢູ່ເນາະພີ່ນ້ອງ. ແລ້ວກະໃຫ້ເພິ່ນປູກຜັກປູກຫຍ້າຂາຍເຂົ້າຕະຫຼາດ ຫາສັດປ່າເນາະ ເຂົາວ່ານັ້ນກະໄປຂາຍຢູ່ຕະຫຼາດອີກ ພໍໄດ້ຊື້ກິນຊື້ຢູ່ວ່າຊັ້ນຊະເນາະ. ຫຼັງຈາກທີມງານບໍ່ຢູ່ວ່າຊັ້ນຊະພີ່ນ້ອງເນາະ ທີມງານກັບທາງຜູ້ໃຫຍ່ໃຈດີກໍບໍ່ຮູ້ວ່າຊິຊ່ອຍເພິ່ນຮອດມື້ໃດເນາະພີ່ນ້ອງເນາະ. ຫຼັງຈາກນັ້ນກໍໄດ້ປູທາງໃຫ້ເພິ່ນໄດ້ເຮັດເຮືອນເຮັດຊານ ໄດ້ເຮັດກະຕ໊ອບ ທາງນ້ຳບາດານ ໄດ້ມີໄຟໃຊ້. ບາດນີ້ກໍທາງທີມງານ ຫຼືຜູ້ໃຫຍ່ໃຈດີກໍຊິໃຫ້ເພິ່ນສູ້ຊີວິດເອງພີ່ນ້ອງເອີຍ ບາດນີ້ເນາະ. ກະຊ່ຳນີ້ກໍຖືວ່າ ໂອ້ ພີ່ນ້ອງເອີຍເນາະ ຄືວ່າລອດຊີວິດແລ້ວ ບໍ່ຄືແຕ່ກີ້ແຕ່ກ່ອນ ພີ່ນ້ອງເນາະ ເພິ່ນຢູ່ກະຕ໊ອບຢູ່ໃນບ້ານ ບ້ານນາທອງຢູ່ໃນພຸ້ນແຫຼະ. ຊ່ວງແລກໆເພິ່ນມານະ ເນາະ ພີ່ນ້ອງເນາະ ເພິ່ນໄປຫາໝໍ ໄປຫາໝໍ ຫາຢືມເງິນໃຜກໍບໍ່ໄດ້ເນາະ ພີ່ນ້ອງເນາະ ເພາະວ່າທາງຊາວບ້ານເພິ່ນກໍບໍ່ມີໃຫ້ ແລ້ວກໍເພິ່ນກໍກິນເຂົ້າກັບນ້ຳຕາເນາະ ພີ່ນ້ອງເນາະ. ກໍບໍ່ຕິເພິ່ນນັ້ນແຫຼະ ເພາະວ່າເພິ່ນຂຶ້ນມາຄັ້ງແລກເນາະ ຄິດຫຍັງບໍ່ເຫັນຫຍັງ ແຕ່ວ່າບ່າວນ້ອຍຄິດວ່າລອດຊີວິດມາຂຶ້ນມານີ້ກໍຖືວ່າໂຊກດີແລ້ວ ພີ່ນ້ອງເນາະ. ຂຶ້ນມາກໍໄດ້ຢູ່ກະຕ໊ອບ ແຕ່ອາໄສຢູ່ນຳເພິ່ນນັ້ນແຫຼະ ຂໍເຂົ້າຂໍນ້ຳເພິ່ນກິນ ຂໍຜ້າຫົ່ມ ຂໍໝອນ ຂໍດິນຢູ່ເນາະ ພີ່ນ້ອງເນາະ. ກໍສຸດທ້າຍ ພີ່ນ້ອງເນາະ ເພິ່ນກໍ ໂອ້ ບໍ່ຄິດບໍ່ຝັນເນາະ ທາງອ້າຍແກ້ວເພິ່ນກໍໄດ້ວ່າຊິມາຮອດຈຸດນີ້ ພີ່ນ້ອງເອີຍເນາະ. ເອົ້າ ຍິນດີນຳທາງອ້າຍແກ້ວເພິ່ນຫຼາຍໆເນາະ ດຽວກໍໃຫ້ເພິ່ນສູ້ຊີວິດໄປເລື້ອຍໆ ວ່າຊັ້ນຊະ ພີ່ນ້ອງເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.